ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມີຫຼາກຫຼາຍຄວາມເຫັນໃນວິດີໂອຂອງຂ້າພະເຈົ້າ, ເຊິ່ງບາງຄວາມເຫັນນັ້ນ ພວກເຂົາກໍໄດ້ບອກວ່າ ຂ້າພະເຈົ້ານັ້ນເອົາຂ່າວທີ່ບໍ່ມີມູນຄວາມຈິງມາເລົ່າໃຫ້ບັນດາທ່ານໄດ້ຮັບຊົມຮັບຟັງນຳກັນ. ບໍ່ຮູ້ສະພາບການ ຫຼືວ່າສະຖານະການເກີດຂຶ້ນຈິງແຕ່ປະການໃດ. ບໍ່ເຄີຍໄປຕ່າງປະເທດ ແລະ ບອກວ່າບໍ່ຮູ້ຫຍັງດອກ, ເຊົາເວົ້າ ຫຼືວ່າເຊົາເລົ່າສາ ອາຍເຂົາ ປະມານນັ້ນແຫຼະທ່ານຜູ້ຊົມ. ແຕ່ຂ້າພະເຈົ້າກໍຢາກອະທິບາຍແບບນີ້ທ່ານຜູ້ຊົມ, ການທີ່ຂ້າພະເຈົ້າບໍ່ໄດ້ເດີນທາງທ່ອງທ່ຽວໄປໃນຕ່າງປະເທດ ຫຼືວ່າບໍ່ໄດ້ກິ້ງເກືອກລີເລືອໃນສະໜາມຈິງນັ້ນ ບໍ່ໄດ້ໝາຍຄວາມວ່າຂ້າພະເຈົ້ານັ້ນບໍ່ຮູ້ອີ່ຫຍັງຈັກຢ່າງ. ຖ້າເຈົ້າເຂົ້າໃຈແບບນີ້ ສະແດງວ່າຜູ້ທີ່ມີຄວາມຄິດເຫັນໃນລັກສະນະແບບນີ້ ຍັງເປັນກົບຢູ່ໃນກະໂປະໝາກພ້າວຢູ່. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກບອກ. ຂ້າພະເຈົ້າຢາກບອກໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນວ່າ ຍຸກນີ້ເປັນຍຸກແຫ່ງຂໍ້ມູນຂ່າວສານ, ຍຸກໂລກາພິວັດ, ຍຸກໂລກບໍ່ມີພົມແດນ. ທີ່ສຳຄັນມັນມີວິທີການຮັບຮູ້ ແລະ ບໍລິໂພກຂໍ້ມູນຂ່າວສານຫຼາຍທາງ, ບໍ່ຈຳເປັນຕ້ອງກິ້ງເກືອກລີເລືອໃນສະໜາມຈິງກໍໄດ້. ກ່ອນທີ່ຂ້າພະເຈົ້າຈະເອົາເລື່ອງຕ່າງໆ ຫຼືວ່າເອົາເລື່ອງໃດເລື່ອງໜຶ່ງມາຕີແຜ່ໃນຊ່ອງຂອງຂ້າພະເຈົ້ານັ້ນ, ຂ້າພະເຈົ້າເອງກໍໄດ້ຊອກອ່ານຂໍ້ມູນຂ່າວສານກ່ຽວກັບເລື່ອງນີ້ບໍ່ຕ່ຳກວ່າຫ້າແຫຼ່ງທີ່ມາດ້ວຍກັນ. ຫຼັງຈາກນັ້ນຂ້າພະເຈົ້າຈຶ່ງສະຫຼຸບມາເປັນຫົວຂໍ້ຂ່າວຂອງຕົນເອງ. ອັນນີ້ຄືຄວາມເປັນມາຂອງຂ່າວທີ່ຂ້າພະເຈົ້າໄດ້ສ້າງເປັນວິດີໂອໃຫ້ບັນດາທ່ານໄດ້ຮັບຊົມຮັບຟັງນຳກັນ. ທີ່ສຳຄັນທຸກຢ່າງທີ່ຂ້າພະເຈົ້າສ້າງຂຶ້ນນັ້ນ ຂ້າພະເຈົ້າບໍ່ໄດ້ຈິນຕະນາການເອົາເອງ. ມັນຄົງເປັນໄປບໍ່ໄດ້ທີ່ຄົນຄົນໜຶ່ງຈະຫຼັບຕາ ແລະ ຈິນຕະນາການຂຽນເລື່ອງເລື່ອງໜຶ່ງຂຶ້ນມາ ໂດຍປາສະຈາກຄວາມຈິງ ຫຼື ການຮັບຮູ້ຂໍ້ມູນຂ່າວສານຈາກແຫຼ່ງອື່ນເພື່ອເປັນແນວທາງ. ດ້ານໜຶ່ງ, ການນຳສະເໜີຂໍ້ມູນຂ່າວສານຂອງຂ້າພະເຈົ້ານັ້ນ ຂ້າພະເຈົ້າກໍມັກບອກບັນດາທ່ານ ຫຼືວ່າຜູ້ຕິດຕາມຢູ່ສະເໝີວ່າ ເມື່ອຟັງແລ້ວຢ່າພ້າວຫຼົງເຊື່ອ, ຕ້ອງຊອກຮູ້ຂໍ້ມູນຂ່າວສານ ຫຼືວ່າຟັງຂໍ້ມູນຂ່າວສານຈາກແຫຼ່ງອື່ນເສຍກ່ອນ. ຫຼັງຈາກຟັງແລ້ວ ຈົ່ງພິຈາລະນາສົມທຽບ ອັນໃດເປັນຄວາມຈິງ ແລະ ອັນໃດບໍ່ແມ່ນຄວາມຈິງ. ອັນນັ້ນຄືສິ່ງທີ່ຂ້າພະເຈົ້າມັກແນະນຳໃຫ້ບັນດາທ່ານຜູ້ຊົມ ຫຼືວ່າຜູ້ຕິດຕາມຂ້າພະເຈົ້ານັ້ນເອງທ່ານຜູ້ຊົມ. ສ່ວນວ່າທິດທາງ ຫຼືວ່າແນວໂນ້ມກ່ຽວກັບໂຄງການພັດທະນານັ້ນ, ອັນນີ້ບາງອັນກໍເປັນການວິເຄາະ, ເຊິ່ງຕົວຈິງແລ້ວກໍອາດຈະຍັງບໍ່ທັນເກີດຂຶ້ນເທື່ອກໍເປັນໄປໄດ້. ເພາະສະນັ້ນ ຂ້າພະເຈົ້າຈຶ່ງຢາກບອກກັບຜູ້ຕິດຕາມວ່າ ຈົ່ງສະບາຍໃຈໄດ້, ຂ່າວທີ່ຂ້າພະເຈົ້າເອົາລົງໄປນັ້ນບໍ່ມົ້ວແນ່ນອນທ່ານຜູ້ຊົມ. ເປັນຂ່າວທີ່ມີແຫຼ່ງທີ່ມາ, ແຕ່ຂ້າພະເຈົ້າບໍລິໂພກຈາກຫຼາຍໆແຫຼ່ງທີ່ມາ, ເລີຍບໍ່ໄດ້ໃສ່ອ້າງອີງທ່ານຜູ້ຊົມ. ສ່ວນວ່າຮູບພາບນັ້ນແມ່ນຂ້າພະເຈົ້າສ້າງດ້ວຍ AI ເພື່ອປະກອບເປັນວິດີໂອ, ເພາະຂ້າພະເຈົ້າເອງບໍ່ກ້າເອົາຮູບພາບຂອງຄົນອື່ນມາປະກອບໃສ່ວິດີໂອ, ຢ້ານລະເມີດລິຂະສິດຂອງພວກເຂົາ ແລະ ຢ້ານຊ່ອງຖືກປິດອີກຄັ້ງໜຶ່ງ. ເພາະສະນັ້ນ ຮູບທີ່ປາກົດໃນວິດີໂອຂອງຂ້າພະເຈົ້ານັ້ນ ບໍ່ຢາກເຂົ້າກັບສຽງ ຫຼືວ່າບໍ່ຢາກຄ້າຍຄືກັບສຽງພາກປານໃດທ່ານຜູ້ຊົມ. ແຕ່ຂ້າພະເຈົ້າເອງກໍພະຍາຍາມສ້າງຮູບພາບໃຫ້ມັນໃກ້ຄຽງກັບສຽງບັນລະຍາຍ ຫຼືວ່າໃກ້ຄຽງກັບເນື້ອໃນທີ່ສຸດທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າຫວັງວ່າທ່ານຜູ້ຊົມຄົງຈະຍັງສືບຕໍ່ໃຫ້ກຽດຕິດຕາມຊ່ອງຂອງຂ້າພະເຈົ້າຕໍ່ໄປທ່ານຜູ້ຊົມ. ສະບາຍດີ.